ສຳລັບການລັອກອິນເນາະ ເຂົ້າກ້ອງແມ່ນໃຊ້ແອັບຕົວນີ້ເນາະ ຄາຄີບເປີ. ຫຼັງຈາກດາວໂຫຼດມາແລ້ວເນາະ ກົດເຂົ້າມາເລີຍເນາະ. ເຂົ້າມາກໍຈະປາກົດໜ້າຕ່າງຕົວນີ້ເນາະ ໃຫ້ເຮົາມາກົດຮູບຄົນເນາະ ກ້ອງຕົວນີ້. ຫຼັງຈາກກົດເຂົ້າມາເນາະ ຈະມີຮູບຄົນ ກົດຮູບຄົນບາດໜຶ່ງເນາະ ມັນຈະເດ້ງໃຫ້ໃສ່ອີເມວເນາະ. ຕົວນີ້ກໍໃສ່ອີເມວທີ່ທາງຮ້ານເຮົາຕັ້ງໃຫ້ເນາະ. ຕົວຢ່າງເນາະ ຫຼັງຈາກໃສ່ອີເມວຂອງເຮົາແລ້ວ ອັນນີ້ເປັນອີເມວຕົວຢ່າງເນາະ. ຫຼັງຈາກໃສ່ອີເມວລຽບຮ້ອຍແລ້ວ ໃຫ້ກົດລັອກອິນເຂົ້າເລີຍເນາະ. ຫຼັງຈາກລັອກອິນເຂົ້າມາເນາະ ກະໃຫ້ເຮົາມາກົດຮູບເຮືອນນີ້ເນາະ. ກົດຮູບເຮືອນແລ້ວກໍຈະປາກົດໜ້າຕ່າງເນາະ ໃຫ້ມາເລືອກເບິ່ງຄັນເລີຍເນາະ ວ່າເຮົາຊິເບິ່ງຄັນໃດເນາະ. ຕົວຢ່າງຕົວນີ້ກໍມີສອງປ້າຍເນາະ ຕົວຢ່າງໃຫ້ເບິ່ງເນາະ. ສົມມຸດຊິເບິ່ງຄັນໃດກໍກົດເບິ່ງເນາະ. ເວລາກົດເຂົ້າມາເບິ່ງຊິ ສະຖານະຕ້ອງຂຶ້ນອອນລາຍແບບນີ້ເດີ. ຂຶ້ນອອນລາຍເນາະ. ຄັນມັນບໍ່ຂຶ້ນອອນລາຍກໍບໍ່ສາມາດເບິ່ງໄດ້ເນາະ. ຂຶ້ນອອບລາຍແບບນີ້ບໍ່ສາມາດເບິ່ງໄດ້ເດີເນາະ. ໝາຍຄວາມວ່າຄັນອອບລາຍມັນມີສາເຫດໃດແດ່ເນາະ. ໜຶ່ງມາລົດມອດເນາະ ລົດບໍ່ໄດ້ຕິດຈັກ. ຄັນວ່າເປັນລົດທີ່ວ່າມອດອີປອກ ອາດຈະປິດໄຟເນາະ ໄຟບໍ່ເຂົ້າກ້ອງ. ສອງມາກໍຄືເປັນເລື່ອງຂອງອິນເຕີເນັດເນາະ ອິນເຕີເນັດເຮົາເບິດບໍ່ ກໍລະນີທີ່ວ່າມັນບໍ່ອອນລາຍເນາະ. ກໍລະນີຄັນນີ້ອອນລາຍຂຶ້ນມາເນາະ ອອນລາຍມາສາມາດກົດຣີໂມດເບິ່ງຣຽວທາມໄດ້ ກົດຕົວຣີໂມດນີ້ເນາະ. ເປັນຕົວຢ່າງໃຫ້ເບິ່ງເດີເນາະ. ສາມາດກົດຣີໂມດໃນຮູບແບບນີ້ໄດ້ເນາະ. ສະຫຼັບມາກ້ອງໜ້າກ້ອງຫຼັງກໍກົດຕົວນີ້ເນາະ ຮູບຄົນ ຮູບອັນລູກສອນຕົວນີ້ເນາະ ສະວິງໄປມາເບິ່ງເນາະ ຜ່ານຕົວນີ້ ປະມານນີ້ເນາະ. ຕົວຢ່າງ ຄັນວ່າຊິເລືອກເບິ່ງຄັນເນາະ 05 ເດ້ເນາະ ເລືອກຢູ່ນີ້. ເວລາເລືອກເຂົ້າມາປັບເນາະ ຄັນອອບລາຍຈັ່ງຊີ້ບໍ່ສາມາດເບິ່ງໄດ້ເນາະ. ອັນນີ້ກໍຄືຂັ້ນຕອນການລັອກອິນເນາະ ຈະໃຊ້ຟັງຊັນປະມານນີ້ເປັນຫຼັກເນາະ. ເວລາລັອກອິນລັອກເຂົ້າເນາະ ສຳລັບການເຂົ້າເບິ່ງກ້ອງ